ເວລາທີ່ເຮົາເບິ່ງໜັງຈັກເລື່ອງ, ສິ່ງທຳອິດທີ່ເຮົາຈະເຫັນນັ້ນກໍຄືພາບ, ນັກສະແດງ, ມຸມກ້ອງ, ແສງ ແລະ ສາກທີ່ຖືກສ້າງຂຶ້ນຢ່າງສວຍງາມ. ແຕ່ເບື້ອງຫຼັງພາບພາບໜຶ່ງ ຫຼື ເຟຣມເຟຣມໜຶ່ງນັ້ນ ຍັງມີຄົນອີກຫຼາຍໆຄົນທີ່ກຳລັງເຮັດວຽກຢູ່ ເພື່ອເຮັດໃຫ້ເລື່ອງລາວນັ້ນເກີດຂຶ້ນ ຫຼື ສົມຈິງທີ່ສຸດ. ສິ່ງໜຶ່ງທີ່ສຳຄັນບໍ່ຕ່າງໄປຈາກພາບ ນັ້ນກໍຄືສຽງ. ການເຮັດໂປຣດັກຊັນບໍ່ໄດ້ມີພຽງຄົນທີ່ຖືກ້ອງ ແລ້ວກໍກົດຖ່າຍ ແລ້ວຊິໄດ້ເປັນໜັງມາ, ແຕ່ມັນຍັງມີການເຮັດວຽກຂອງຫຼາຍໆຄົນ, ຫຼາຍໆຝ່າຍ ທີ່ຕ້ອງປະສານງານກັນຕັ້ງແຕ່ກ່ອນທີ່ຈະຖ່າຍ ຈົນວາງແຜນຖ່າຍ ແລະ ຖ່າຍຈົນສຳເລັດ. ມີທັງຝ່າຍຜູ້ກຳກັບທີ່ຕ້ອງຄອຍກຳນົດທິດທາງ ແລະ ການຖ່າຍທອດເລື່ອງລາວອອກມາໃຫ້ເປັນຄືພາບທີ່ເຫັນຢູ່ໃນຫົວ, ຝ່າຍຕາກ້ອງທີ່ຕ້ອງຮັບຜິດຊອບການສ້າງພາບ ແລະ ມຸມມອງຂອງເລື່ອງລາວ, ພາບຈະງາມ ຫຼື ບໍ່ງາມກໍຂຶ້ນກັບຜູ້ນີ້, ຝ່າຍຈັດໄຟ ຫຼື ຝ່າຍໄຟ, ຕຳແໜ່ງໄຟທີ່ຕ້ອງຄວບຄຸມແສງໄປຕາມອາລົມຂອງຕົວລະຄອນ, ຝ່າຍພຣັອບທີ່ຕ້ອງສ້າງລາຍລະອຽດຂອງໂລກພາຍໃນເລື່ອງໃຫ້ມັນສົມຈິງທີ່ສຸດ, ຝ່າຍເມກອັບ, ຄອສຕູມ ແລະ ນັກສະແດງທີ່ຊ່ວຍໃຫ້ຕົວລະຄອນມີຊີວິດຊີວາຂຶ້ນ, ຝ່າຍຜູ້ຊ່ວຍຜູ້ກຳກັບທີ່ຄອຍຈັດການເລື່ອງສະຖານທີ່, ເວລາ, ອຸປະກອນ ແລະ ການເຮັດວຽກຂອງທີມງານທັງໝົດ, ແມ້ກະທັ່ງຝ່າຍ PM ທີ່ເປັນຄົນຈັດການເລື່ອງອາຫານ ແລະ ນ້ຳໃຫ້ກັບທີມງານທຸກຄົນ. ຕ້ອງມີເຂົ້າກິນ, ຕ້ອງມີນ້ຳກິນ. ທຸກຕຳແໜ່ງນັ້ນມີໜ້າທີ່ທີ່ແຕກຕ່າງກັນ, ແຕ່ມີເປົ້າໝາຍດຽວກັນ, ນັ້ນກໍຄືການເຮັດໃຫ້ເລື່ອງເລື່ອງໜຶ່ງທີ່ຖືກເລົ່າອອກມາໃຫ້ໄດ້ດີທີ່ສຸດ ແລະ ໜຶ່ງໃນຕຳແໜ່ງທີ່ຄົນເບິ່ງອາດຈະບໍ່ຄ່ອຍໄດ້ເຫັນ, ແຕ່ມີຄວາມສຳຄັນຫຼາຍຕໍ່ກັບການຖ່າຍທຳ, ນັ້ນກໍຄືທີມບັນທຶກສຽງ. ໜ້າທີ່ຂອງທີມຊາວບໍ່ແມ່ນແຄ່ການກົດປຸ່ມບັນທຶກສຽງ, ແຕ່ຄືການເຮັດໃຫ້ທຸກຄຳເວົ້າຖືກບັນທຶກອອກມາໃຫ້ຊັດເຈນ ແລະ ສາມາດນຳໄປຕັດຕໍ່ໄດ້ແທ້. ກ່ອນທີ່ຈະເລີ່ມຖ່າຍ, ເຮົາຕ້ອງກຽມອຸປະກອນ, ກວດສອບເບິ່ງວ່າບູມສາມາດໃຊ້ໄດ້ບໍ່, ເຄື່ອງບັນທຶກສຽງມີບັນຫາຫຍັງບໍ່, ສາຍສັນຍານໃຊ້ໄດ້ບໍ່, ແບັດເຕີຣີພໍບໍ່ ແລະ ອຸປະກອນທັງໝົດທີ່ເຮົາຕ້ອງໄດ້ໃຊ້ ຕ້ອງພ້ອມທີ່ຈະຈັບມາໃຊ້ໄດ້ທັນທີ. ຈາກນັ້ນຕ້ອງຟັງ ແລະ ຕວດສອບເບິ່ງສຽງຂອງສະຖານທີ່, ເພາະສິ່ງທີ່ເຮົາບໍ່ໄດ້ເຫັນໃນພາບອາດກາຍເປັນບັນຫາໃຫຍ່ຂອງສຽງ, ເຊັ່ນ ສຽງລົດ, ສຽງແອ, ສຽງຄົນຍ່າງ, ສຽງພັດລົມ, ສຽງການກໍ່ສ້າງອ້ອມຂ້າງ, ແມ້ກະທັ່ງສຽງຂອງໂທລະສັບທີ່ຈະເກີດຂຶ້ນໂດຍທີ່ບໍ່ໄດ້ຕັ້ງໃຈ. ທຸກຢ່າງສາມາດເຮັດໃຫ້ສຽງຂອງສາກນັ້ນໃຊ້ບໍ່ໄດ້ເລີຍ. ລະຫວ່າງການຖ່າຍທຳ, ທີມຊາວຕ້ອງຄອຍຟັງສຽງຜ່ານຫູຟັງຕະຫຼອດເວລາ, ຕ້ອງຄວບຄຸມລະດັບຂອງສຽງ, ລະວັງບໍ່ໃຫ້ສຽງແຕກ, ລະວັງສຽງລົບກວນ ແລະ ທີ່ສຳຄັນຕ້ອງເຮັດວຽກໃຫ້ເຂົ້າກັບຕາກ້ອງ ແລະ ນັກສະແດງ, ເພາະບາງເທື່ອບູມຕ້ອງເຂົ້າໃກ້ນັກສະແດງໃຫ້ຫຼາຍທີ່ສຸດ ໂດຍທີ່ບໍ່ໃຫ້ເຮົາຫຼຸດເຂົ້າໄປຢູ່ໃນເຟຣມ. ແຕ່ຫຼາຍຄັ້ງຂ້ອຍກໍພາດໃນຈຸດໆນີ້. ສະນັ້ນ ຄົນບັນທຶກສຽງຈຶ່ງຈຳເປັນວ່າຕ້ອງຮູ້ທັງເລື່ອງສຽງ ແລະ ເຂົ້າໃຈການເຮັດວຽກຂອງທີມກ້ອງໄປພ້ອມໆກັນ. ເພາະຖ້າວ່າຖ່າຍອອກມາງາມແລ້ວ ແຕ່ສຽງໃຊ້ບໍ່ໄດ້, ສາກນັ້ນກໍອາດຈະຕ້ອງໄດ້ຖ່າຍຄືນໃໝ່ທັງໝົດ. ສຽງທີ່ດີອາດເປັນສຽງທີ່ຄົນເບິ່ງບໍ່ຮູ້ໂຕວ່າມັນຢູ່ບ່ອນນັ້ນ, ແຕ່ເມື່ອສຽງນັ້ນຫາຍໄປ, ເຮົາຈະຮູ້ທັນທີວ່າມີບາງຢ່າງມັນຂາດຫາຍໄປ. ສຽງເຮັດໃຫ້ເຮົາເຊື່ອວ່າຕົວລະຄອນຢູ່ໃນສະຖານທີ່ນັ້ນແທ້ໆ. ສຽງຝົນເຮັດໃຫ້ເຮົາຮູ້ສຶກເຖິງຝົນຕົກ. ສຽງລົມເຮັດໃຫ້ສະຖານທີ່ເບິ່ງຄືມີຊີວິດຊີວາຂຶ້ນ. ສຽງເຮົາຍ່າງສາມາດສ້າງຄວາມຮູ້ສຶກຂອງຄວາມກົດດັນໄດ້. ສຽງເປີດປະຕູເຮັດໃຫ້ເຮົາຮູ້ສຶກຢ້ານ. ເພາະສະນັ້ນ ວຽກຂອງ Sound Recording ຈຶ່ງບໍ່ແມ່ນການກົດບັນທຶກສຽງ, ແຕ່ມັນຄືການເກັບຊ່ວງເວລາໜຶ່ງເອົາໄວ້ ເພື່ອໃຫ້ສຽງນັ້ນກັບມາມີຊີວິດອີກຄັ້ງ. ຕອນທີ່ຄົນເບິ່ງເປີດເລື່ອງສັ້ນຂອງເຮົາຂຶ້ນມາ, ໂປຣດັກຊັນທີ່ດີບໍ່ໄດ້ເກີດຈາກຄົນພຽງໜຶ່ງຄົນ, ແຕ່ມາຈາກຄົນຫຼາຍໆຄົນທີ່ເຮັດໜ້າທີ່ຂອງຕົວເອງອອກມາດີທີ່ສຸດ. ກ້ອງສ້າງພາບ, ໄຟສ້າງອາລົມ, ນັກສະແດງສ້າງຕົວລະຄອນ ແລະ ສຽງເຮັດໃຫ້ທຸກຢ່າງນັ້ນມີຊີວິດ. ແລະ ສຳລັບຂ້ອຍ, ການເປັນຄົນບັນທຶກສຽງຄືການເຮັດໃຫ້ສິ່ງທີ່ຢູ່ຫຼັງພາບກາຍເປັນສ່ວນໜຶ່ງຂອງເລື່ອງທີ່ເຮົາຈະເລົ່າອອກມາ. ເພາະໜັງທີ່ດີບໍ່ໄດ້ມີພຽງແຕ່ສິ່ງທີ່ເຮົາເຫັນ, ແຕ່ມັນຄືສິ່ງທີ່ເຮົາໄດ້ຍິນ ແລະ ຮູ້ສຶກໄປພ້ອມໆກັນ. ເອົາ ສະໂມກ ຖິ້ມລົງ ຖິ້ມສະໂມກ ລົດສະໂມກລົງແດ່.